ສະບາຍດີ, ຄລິບນີ້ຈະມາສອນວິທີການສ້າງວິດີໂອຈາກພາບນິ່ງ ຫຼືວ່າວິທີການສ້າງພາບນິ່ງໃຫ້ກາຍເປັນພາບເຄື່ອນໄຫວໂດຍໃຊ້ AI ທີ່ມີຊື່ວ່າ Google AI Studio. ເຊິ່ງລັກສະນະຂອງວິດີໂອກໍຈະປະມານນີ້ເນາະ, ກໍຄືເຮົາມີພາບນິ່ງ ຫຼືວ່າພາບຖ່າຍທົ່ວໄປ ແລ້ວໃຫ້ມັນກາຍເປັນພາບວິດີໂອດັ່ງທີ່ເຮົາເຫັນຫວ່າງກີ້ນີ້. ເຊິ່ງວິທີການສ້າງກໍໃຫ້ທຸກຄົນເຂົ້າໄປທີ່ໃນ Google ແລ້ວພິມຄຳວ່າ Google AI Studio ຈາກນັ້ນໃຫ້ທຸກຄົນຄລິກເຂົ້າໄປເລີຍໃນລິງທີໜຶ່ງ. ເຊິ່ງລະບົບມັນຮອງຮັບທັງໂທລະສັບມືຖື ແລ້ວກະທັງຄອມພິວເຕີ, ທຸກຄົນສາມາດໄປເລືອກໃຊ້ໄດ້ເນາະ. ໂອເຄ, ຫຼັງຈາກທີ່ເຂົ້າມາແລ້ວ ກໍທຸກຄົນຕ້ອງໄດ້ທຳການລັອກອິນດ້ວຍ Gmail ຫຼືວ່າບັນຊີ Google ຂອງທ່ານ. ໂອເຄ, ຫຼັງຈາກທີ່ລັອກອິນເປັນທີ່ຮຽບຮ້ອຍແລ້ວ ກໍໃຫ້ທຸກຄົນກົດໄປທີ່ຟັງຊັນວິດີໂອເຈນເນາະ ບ່ອນນີ້. ໂອເຄ, ຈາກນັ້ນໃຫ້ທຸກຄົນກົດໄປທີ່ Add Image ເນາະ. ໃນໜ້ານີ້ມັນກໍຈະໃຫ້ເຮົາຄອນເຟີມ Gmail ຂອງເຮົາອີກເທື່ອໜຶ່ງເນາະ, ຄອນເຟີມ Gmail ຫຼືວ່າບັນຊີ Google ຂອງເຮົາອີກເທື່ອໜຶ່ງ. ໃຫ້ທຸກຄົນລັອກອິນເນາະ, ລັອກອິນ. ຫຼັງຈາກທີ່ເຮົາລັອກອິນບັນຊີເປັນທີ່ຮຽບຮ້ອຍແລ້ວ ມັນກໍຈະສາມາດແອັດເນາະ, ແອັດຮູບພາບທີ່ເຮົາຕ້ອງການຈະຈຽນເປັນວິດີໂອ. ຕົວຢ່າງ ມື້ນີ້ຂ້ອຍຊິລອງເປັນແມງກະເບືອຕົວນີ້ ເຊິ່ງເປັນຮູບພາບນິ່ງເນາະ, ພາບນິ່ງ. ຫຼັງຈາກທີ່ເຮົາແອັດຮູບເຂົ້າມາແລ້ວ ເຮົາກໍຕ້ອງໄດ້ໃສ່ຄຳສັ່ງທີ່ໃຫ້ມັນສ້າງເປັນວິດີໂອເນາະ. ຕົວຢ່າງ ມື້ນີ້ຂ້ອຍຊິໃສ່ເປັນ A butterfly is cutting a flower and animate ເນາະ, ກໍຄືໃຫ້ມັນສ້າງວິດີໂອຈາກພາບນິ່ງຕົວນີ້ ໃຫ້ມັນເປັນວິດີໂອປະມານນັ້ນ. ແລ້ວມັນກໍຈະເຈນໃຫ້ປະມານນີ້ເນາະ, ກໍຄືຈາກພາບນິ່ງທຳມະດາໆແບບນີ້ເນາະ, ມັນກໍຈະສ້າງເປັນຮູບວິດີໂອທີ່ເປັນຮູບເຄື່ອນໄຫວປະມານນີ້. ຖືວ່າມັນເຮັດໄດ້ດີພໍສົມຄວນເນາະ. ຖ້າເຮົາຢາກໄປໃຊ້ກໍກົດບັນທຶກບ່ອນນີ້. ໂອເຄ, ເຮົາຈະລອງອີກພາບໜຶ່ງເນາະ, ກໍຄືພາບນ້ອງໝານີ້, ແຕ່ຂ້ອຍຊິໃຊ້ເປັນພາສາລາວເນາະ, ກໍຄືໃຊ້ຄຳສັ່ງເປັນພາສາລາວບ່ອນນີ້. ຕົວຢ່າງ ໝານ້ອຍກຳລັງແລ່ນຫຼິ້ນຢູ່ພື້ນຫຍ້າ ຫຍັງປະມານນີ້ເນາະ. ໝານ້ອຍກຳລັງແລ່ນຫຼິ້ນຢູ່ເທິງພື້ນຫຍ້າ ຫຍັງປະມານນີ້. ສາມາດໃຊ້ຄຳສັ່ງພາສາອັງກິດ, ພາສາລາວ, ພາສາໄທກໍໄດ້ເນາະ, ກໍບໍ່ເປັນຫຍັງ. ໂອເຄ, ຫຼັງຈາກນັ້ນເຮົາກໍກົດໄປທີ່ຣັນ. ມັນກໍຈະເຈນໃຫ້ປະມານນີ້ນະ, ຖືວ່ານຽນພໍສົມຄວນ. ເຮົາໃຊ້ຄຳສັ່ງໝານ້ອຍກຳລັງແລ່ນຫຼິ້ນເທິງພື້ນຫຍ້າ. ຈາກທີ່ເປັນຮູບຖ່າຍ ຫຼືວ່າຮູບພາບນິ່ງທຳມະດາທົ່ວໄປແບບນີ້ ເຮົາກໍຈະໄດ້ວິດີໂອພາບເຄື່ອນໄຫວແບບນີ້ເລີຍ, ແບບນີ້ເລີຍ. ຖ້າເຮົາຢາກເອົາໄປໃຊ້ກໍມີແຕ່ກົດດາວໂຫຼດ ຫຼືວ່າບັນທຶກບ່ອນນີ້ ແລ້ວມັນກໍຈະເຂົ້າສູ່ຄອມພິວເຕີຂອງເຮົາ. ປະມານນີ້ເນາະ, ປະມານນີ້. ຕໍ່ໄປເຮົາຈະໃຫ້ ChatGPT ໃນການຊ່ວຍຂຽນຄຳສັ່ງເນາະ, ຄຳສັ່ງທີ່ເຮົາເອົາໄປໃຊ້ໃນການເຈນພາບ ເຈນວິດີໂອວ່າຊັ້ນຊະ. ເຮົາກໍອັບໂຫຼດເຂົ້າໄປເນາະ, ຕົວຢ່າງ ນ້ອງແມວຕົວນີ້ ແລ້ວໃຫ້ມັນຂຽນວ່າ Create prompt for video generative ກໍຄືໃຫ້ມັນສ້າງຄຳສັ່ງເນາະ, ສ້າງຄຳສັ່ງ. ເພາະວ່າເຮົາຈະໄປຂຽນເອງມັນກໍເສຍເວລາເດ, ເຮົາຈະໃຫ້ ChatGPT ຊ່ວຍ. ເຮົາກໍ copy ໄປເລີຍເນາະ, prompt for video generative ຕົວນີ້. ໃນ ChatGPT ເຮົາກໍມີແຕ່ອັບໂຫຼດພາບຂອງແມວນີ້ໄປ ແລ້ວກໍຂຽນຄຳສັ່ງຄຳວ່າ create prompt for generative video ເນຍ ປະມານນີ້. ໂອເຄ, ຈາກນັ້ນເຮົາກໍໄປທີ່ Google AI Studio, ຈາກນັ້ນເຮົາກໍເພີ່ມຮູບພາບເນາະ ທີ່ເຮົາຕ້ອງການເຈນເປັນວິດີໂອ. ຕົວຢ່າງ ແມວຕົວນີ້. ໂອເຄ, ຈາກນັ້ນເຮົາກໍວາງຄຳສັ່ງທີ່ ChatGPT ສ້າງໃຫ້ເຮົາຫວ່າງກີ້ນີ້, copy ມາວາງໃສ່ບ່ອນນີ້ ແລ້ວກົດຣັນ. ມັນຈະຣັນປະມານຢູ່ ໃຊ້ເວລາຢູ່ປະມານບໍ່ຮອດ 1 ນາທີເນາະ, ມັນກໍຈະໄດ້ພາບວິດີໂອແບບນີ້. ໂອເຄ, ຖືວ່າການໃຊ້ ChatGPT ໃນການຊ່ວຍຂຽນຄຳສັ່ງ ມັນກໍຈະເຮັດໃຫ້ເຮົາປະຢັດເວລາໄປຫຼາຍເຕີບເນາະ, ເພາະວ່າກ່ອນທີ່ເຮົາຈະໄດ້ຄຳສັ່ງຕ່າງໆຂອງແຕ່ລະຮູບ ມັນກໍບໍ່ງ່າຍເນາະ. ເຊິ່ງຂັ້ນຕອນການງ່າຍໆ ກໍຄືເຮົາມີແຕ່ໄປອັບໂຫຼດຢູ່ໃນ ChatGPT ແລ້ວກໍໃຫ້ມັນສ້າງຄຳສັ່ງໃຫ້ ມັນກໍຈະສະດວກກວ່າເນາະ, ສະດວກກວ່າ. ໂອເຄ, ເຮົາລອງອີກຈັກຮູບໜຶ່ງເນາະ, ກໍຄືຮູບເຄື່ອງບິນຕົວນີ້. ແລ້ວເຮົາກໍໃຊ້ ChatGPT ຄືເກົ່ານັ້ນແຫຼະ. ກໍຄື create prompt for video generative ເນາະ ກໍຄືໃຫ້ມັນສ້າງຄຳສັ່ງສຳລັບການໄປເຈນເປັນວິດີໂອປະມານນັ້ນ ແລ້ວມັນກໍຈະສ້າງໃຫ້ ເຮົາ copy ໄປ. ຈາກນັ້ນກໍໄປທີ່ Google AI Studio ຄືເກົ່າ ແລ້ວອັບໂຫຼດພາບຮູບເຄື່ອງບິນເມື່ອກີ້ນີ້ເຂົ້າມາ ແລ້ວເຮົາກໍວາງຄຳສັ່ງທີ່ ChatGPT ສ້າງໃຫ້ນັ້ນມາໃສ່. ໂອເຄ ຫຼັງຈາກນັ້ນເຮົາກໍກົດໄປທີ່ຄຳສັ່ງ Run ຄືເກົ່າ ເພື່ອໃຫ້ມັນເຈນຈາກພາບນິ່ງອອກມາເປັນພາບວິດີໂອ ຫຼືພາບເຄື່ອນໄຫວ. ເຮົາກໍລໍຖ້າເນາະ ລໍຖ້າ. ໂອເຄ ຫຼັງຈາກນັ້ນມັນກໍຈະໄດ້ວິດີໂອປະມານນີ້ ຈະປະມານນີ້ເນາະ ເຄື່ອງບິນກຳລັງບິນຢູ່ເທິງອາກາດປະມານນີ້ເນາະ. ໂອເຄ ຖ້າເຮົາຢາກໄປໃຊ້ ເຮົາກໍກົດບັນທຶກຄືເກົ່າ. ຫຼັງຈາກນັ້ນມັນກໍຈະເຂົ້າສູ່ເຄື່ອງຄອມພິວເຕີຂອງເຮົານະ. ຕົວຢ່າງ ຈາກພາບນິ່ງແບບນີ້ນະ ຈະໄດ້ພາບເຄື່ອນໄຫວແບບນີ້ນະ. ໂອເຄ ຕໍ່ໄປເຮົາກໍຈະສາທິດຢູ່ໃນໂທລະສັບມືຖື ກໍຄືເກົ່າເນາະ ໃຫ້ທຸກຄົນເຂົ້າໄປທີ່ໃນ Google ແລ້ວພິມຄຳວ່າ Google AI Studio ຈາກນັ້ນກົດເຂົ້າໄປເລີຍ. ໂອເຄ ຫຼັງຈາກທີ່ເຂົ້າມາໃນໜ້ານີ້ ໃຫ້ທຸກຄົນກົດເຂົ້າໄປທີ່ສາມຂີດເບື້ອງຊ້າຍມື ແລ້ວເລືອກໄປທີ່ Video Gen ຄືເກົ່າ. ຫຼັງຈາກນັ້ນເຮົາກໍກົດອັບໂຫຼດຮູບພາບທີ່ເຮົາຕ້ອງການເຈນເປັນວິດີໂອ. ຕົວຢ່າງ ແມງກະເບືອ The butterfly is ຫຍັງກໍ catching pollen from a flower ຫຍັງປະມານນີ້ ຄຳສັ່ງເຂົ້າໄປ ມັນກໍຈະເຈນໃຫ້ເນາະ ຈະເຈນໃຫ້ຢູ່ໃນໂທລະສັບກໍສາມາດໃຊ້ໄດ້ເນາະ. ຖ້າເຮົາຢາກເອົາໄປໃຊ້ກໍກົດດາວໂຫຼດ ຫຼືວ່າບັນທຶກເຂົ້າໄປ ມັນກໍຈະບັນທຶກເຂົ້າສູ່ເຄື່ອງຂອງເຮົາ ປະມານນີ້. ໂອເຄ ຕໍ່ໄປເຮົາກໍຈະທົດລອງອີກຈາກຄລິບໜຶ່ງເນາະ ກໍຄືເອົາແມງວັນໂຕນີ້ເຂົ້າໄປ ແລ້ວພິມຄຳວ່າແມງມຸມກຳລັງກິນແມງວັນ ຫຍັງປະມານນີ້. ອັນນີ້ເຮົາຊິໃຊ້ເປັນພາສາໄທເບິ່ງ ແລ້ວກົດ Run ມັນກໍຈະສ້າງເປັນຄລິບວິດີໂອໃຫ້ປະມານນີ້ເນາະ. ກໍສາມາດໃຊ້ໄດ້ທັງພາສາລາວ, ພາສາໄທ, ພາສາອັງກິດ ຫຼືວ່າພາສາຕ່າງປະເທດອື່ນໆ ກໍສາມາດໃຊ້ໄດ້. ກໍກົດບັນທຶກເຂົ້າໄປເນາະ ຖ້າຫາກວ່າເຮົາຢາກໄປໃຊ້ຕໍ່. ໂອເຄເນາະ ກະຄລິບນີ້ກໍຈະປະມານນີ້ນະ ວິທີການສ້າງວິດີໂອຈາກພາບນິ່ງໂດຍໃຊ້ໂປຣແກຣມ Google AI Studio. ຂໍຂອບໃຈທຸກຄົນທີ່ເຂົ້າມາຮັບຊົມ ແລະ ສະແດງຄວາມຄິດເຫັນ.